ຢາກໃຫຍ່ແດ່ນະ ຊາຍນີ້ ຊື້ມາກະມັນຕ້ອງມີ ຊ່ຳຊິໄດ້ ອັນບໍ່ແມ່ນເລື່ອງງ່າຍ. ມາເລີຍ ມາເລີຍ ມາແລ້ວ ມາແລ້ວພີ່ນ້ອງ ຝົນ ໂອ້ ຝົນມາແລ້ວບັດນີ້ ກຽມແລ້ວນີ້ ກຽມປູກກາເຟ. ມື້ອື່ນມີແຕ່ເບື້ອງນັ້ນເນາະ ທັງໜ້າ ທັງຂ້າງ ແລ້ວກໍແລ້ວ ຕິດປະວົງປະຕູ ຈົບພີ່ນ້ອງເອີຍ ປິດຈັອບມື້ອື່ນພຸ້ນແຫຼະ. ຄັກອີ່ຫຼີເນາະ. ເອົາຄັດໄປເລື່ອງຢູ່ດອກ ສ້າງວຽກເຮັດສອງ ນີ້ມື້ດຽວນີ້ ສ່ຳນີ້ມື້ດຽວ. ເຮືອນນ້ອງເມກຍັງສອງມື້ ໄອ້ສ່ຳນີ້ມື້ດຽວມັນເຮັດ. ໂຕ ພີ່ນ້ອງເອີຍເນາະ ເອົາ ເປີດພາບມາບາດນີ້ ຕອນຍາມແລງບາດນີ້ພີ່ນ້ອງເອີຍເນາະ ຫຼັງຈາກມາແຕ່ດິນເບົາຕຽງເພິ່ນພີ່ນ້ອງເອີຍ ເພາະວ່າໄປເບິ່ງມື້ໜຶ່ງ ຍັງອີກບໍ່ດົນກໍແລ້ວແຫຼະ ຍັງມື້ອື່ນກໍແລ້ວແລ້ວ. ທາງອ້າຍແດງກໍໄປເອົາປູນມາໂຮຍທີ່ຂຸມ ປູນຂາວ ເພາະຂ້າເຊື້ອໜ້ອຍໜຶ່ງເພິ່ນວ່າ ແລ້ວກໍຝົນຕົກແລ້ວກໍຊິປູກເລີຍຫັ້ນນະ. ເພາະວ່າຢ້ານປີໃໝ່ແຫຼະພີ່ນ້ອງເອີຍເນາະ ຢ້ານບໍ່ທັນປີໃໝ່ ກັບງານເບົາຕູນພີ່ນ້ອງເນາະ. ເບົາຕູນວ່າຊິຈັດມື້ວັນທີ 1 ທີ 2 ນີ້ແຫຼະ ເດືອນ 4 ນີ້ແຫຼະ. ຈັກຊິທັນຈັກບໍ່ຍັງບໍ່ຮູ້ ແຕ່ວ່າເພິ່ນວ່າຊິວ່າແນວນັ້ນ ເພາະວ່າເບົາຕຽງເພິ່ນຊິມາມື້ອື່ນ ມື້ອື່ນເພິ່ນລົງມາກະ ຖ້າວ່າມາໄວກະຊິຈັດງານເລີຍ ທາງເບົາຕູນວ່າ ພີ່ນ້ອງເອີຍເນາະ. ເອົາ ກໍເມື່ອກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເອີຍເນາະ. ເພາະວ່າຍັງຢູ່ພີ້ແຫຼະ ເຮືອນນ້ອງໜູເພິ່ນອັບເດດຄືເກົ່າພີ່ເນາະ. ເຮັດວຽກນີ້ແຫຼະ ເພິ່ນກໍຮ້ອນ ໄດ້ຈັກກ້ອນແລ້ວຄຳ. ສະບາຍດີເດີ. ສະບາຍດີເດີ. ຍັງຮ້ອນຢູ່ພີ່ນ້ອງເອີຍ. ນ້ອງເມກມານຳຫຼັງ ວ່ານ້ອງມາກ່ອນ. ທາງນັ້ນກໍເປີດເພງ ບໍ່ເປັນຫຍັງດອກ. ຄືຊິບໍ່ຕິດລິຂະສິດຕິ. ບໍ່ມາເດ້ເນາະ. ໂອ້ ຮັບງານໃໝ່ຕໍ່. ໂອ້ ງານດີແທ້ບັດນີ້ ງານເລື້ອຍໆ ເລື້ອຍໆ. ສະບາຍເດີນ້ອງເມກ. ຮະ ເທເຮືອນບໍ່? ໂອ້ ຄືຮັບຈ້າງກັນບໍ່? ເທຊອຍຊື່. ໂອ້ ຄືວ່າ ໂອ້ ຄືເມົາ ເມົາຈາກຫ້ອງນ້ຳແລ້ວໄປຕໍ່ເຮືອນຫັ້ນອີກ. ຕ້ອງໄດ້ຮ້ອນພີ່ນ້ອງເອີຍ ບໍ່ຮ້ອນບໍ່ໄດ້. ໂບກນີ້ບໍ່ເປັນ ນີ້ກໍຍັງບໍ່ຢາກຄັກປານໃດຫັ້ນແຫຼະ. ຊາຍຫຍາບ ມັນບໍ່ແມ່ນຊາຍລະອຽດ ຢາກໃຫຍ່ແດ່ນະ ຊາຍນີ້ ຊື້ມາກະມັນຕ້ອງມີ ຊ່ຳຊິໄດ້ ອັນບໍ່ແມ່ນເລື່ອງງ່າຍ ຕ້ອງມີຄວາມລົງທຶນແດ່. ນີ້ ມີຄຳແດ່ເນາະ ເຂົາເລາະຢູ່ນີ້ ຈັກກ້ອນໜຶ່ງຊະ. ໄປກຸ້ມຄ່າຢູ່ດອກ ຊື້ບ່ວງລະ 600,000 ເອົາບໍ່ຫຼາຍກໍສະໂປມືນີ້ກໍເອົານະເນາະ ຕົກປຸ ພີ່ນ້ອງເອີຍ. ຄ່ຳຊະດອກ ຕອນຄ່ຳລາຄາແພງນີ້. ໃສ ສ່ຳໂປມືນີ້ ໂປມືມັນບໍ່ໄດ້ດອກ ບໍ່ເຖິງບາດ ໄດ້ບໍ່ເນາະ ບາດໜຶ່ງ ໄດ້ບໍ່ບາດໜຶ່ງ? ບາດໜຶ່ງກໍ 50 ດຽວນີ້ກໍ 40 ເດ້. ລົງແລ້ວເນາະ. ເອີ ຊິມີຫຍັງ ລົງທັນໃດກໍບໍ່ມີ ຄືເກົ່າແລ້ວ ລົງຮອດ 20 ຮອດ ເອີ ພຸ້ນເດ້ ໄປປະນີ້ກ່ອນ ຫ້ອຍຢູ່ນີ້ ເພິ່ນຈຶ່ງບໍ່ເຫັນ. ເອີ ເຊື່ອງ ມັນບໍ່ຊື້ກໍບໍ່ໄດ້ອີກພີ່ນ້ອງເອີຍ ເພາະຊ່າງເພິ່ນເດ້ ຈັກໜ່ອຍຊື້ໃຫ້ຊ່າງເພິ່ນນະ ບຳລຸງເພິ່ນ. ເພິ່ນກະເປີດເພງວອນໆຢູ່ ສຽງ ໂອ້ ຄັກຢູ່ ສຽງຕິດລິຂະສິດຂະໜາດໄດ໋ ລິຂະສິດເຕັມທີ່ເດ້ ລິຂະສິດເຕັມທີ່ເດ້. ມາເລີຍ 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 ມາແລ້ວ ມາແລ້ວພີ່ນ້ອງ ຝົນ ໂອ້ ຝົນມາແລ້ວບັດນີ້ ກຽມແລ້ວນີ້ ກຽມປູກກາເຟ. ໂອ້ຍ ສ່ຳນີ້ບໍ່ຈັກແຮງ. ແຍະໆ ພີ່ນ້ອງເອີຍ ມາແລ້ວພຸ້ນ. ໂອ້ ມາຝົນຄືແນ່ໄດ້ ມີແຕ່ຝົນ ຢ່າລົ້ມໄດ້ໄໝ? ມັນລົ້ມນີ້ຍອມກັນໄດ້. ໄປ ນ້ອງເມກໄປເບິ່ງເຮືອນ ຝົນຕົກໄປເບິ່ງເຮືອນ. ໂອເຄ ໂອເຄ ມັນຊິຮົ່ວຢູ່ບໍ່ເຮືອນເພິ່ນ ພີ່ນ້ອງເອີຍ ຝົນຕົກນີ້ ຕົກຢູ່ແຕ່ບໍ່ແຮງປານໃດ. ເລັ່ງເມືອ ຈັກໂມງຊິເມືອມື້ນີ້ນີ້? ພີ່ນ້ອງເອີຍ ໂອ້ ເລັ່ງເປັນເລັ່ງ. ໄປ ຕາເວັນຍັງສູງຢູ່ ມື້ອື່ນມີແຕ່ເບື້ອງນັ້ນເນາະ ທັງໜ້າ ແລະ ທັງຂ້າງ ແລ້ວກໍແລ້ວ ຕິດປະວົງປະຕູ ຈົບ ພີ່ນ້ອງເອີຍ ປິດຈັອບມື້ອື່ນພຸ້ນແຫຼະ. ໄດ້ຢູ່ປະມານ 90 ເປີເຊັນ 90 ແລ້ວບໍ່ນີ້? ໄດ້ກ້າມເນາະ ມື້ແລງນອນນີ້ມ່ວນເລີຍ ບໍ່ຍາກ. ມື້ແລງກະຫຍັງເອີ້ນວ່າ ໃສ່ພະລັງ ເຕີມພະລັງ. ເບິ່ງນີ້ແລ້ວແຫຼະ ຫ້ອງນີ້ເນາະ ຫ້ອງນີ້ແລ້ວແຫຼະ ສຳເລັດ. ໂອ້ຍ ມັນແຮງຕິນີ້ ຈັບ ຮຽບຮ້ອຍ ເບິ່ງນີ້. ກໍບໍ່ໃຫຍ່ປານໃດດອກເນາະ ພໍດີ ບ່ອນອາບ ໄວ້ຕູ້ໄດ້ຢູ່ ຕູ້ນ້ອຍເນາະ ຕູ້ຊັກຜ້ານີ້ ເພາະວ່າເຮົາປະຕູຢູ່ນອກເນາະ ບໍ່ເປັນຫຍັງ ໄວ້ຕູ້ຊັກຜ້າບ່ອນນີ້ກໍໄດ້ພີ່ນ້ອງ. ເຫຼືອບ່ອນນີ້ ອາບເບື້ອງນີ້ ນ້ອງເມກເນາະ ເອົາໃກ້ກັນກໍບໍ່ເປັນຫຍັງດອກເນາະ ຄັນຕູ້ອັດຕະໂນມັດບໍ່ໄດ້ເດ້ ຊັອດເດ້ ໂດຍ ຄັນຕູ້ທຳມະດານະ ຕູ້ໂຕະ ຄືເຮືອນອ້າຍ ໄດ້ ບໍ່ຊັອດ ຖອດອອກຖອດເຂົ້າເດ້ຕອນນັ້ນ ອັດຕະໂນມັດບໍ່ໄດ້ເດ້ຕອນນັ້ນ ໂຕເປັ່ງນ້ຳເອງ ເປີດນ້ຳເອງຫັ້ນນະ ແມ່ນ ມັນໃສ່ລະບົບອັນນັ້ນບໍ່ໄດ້ຕອນນັ້ນ ມັນຕ້ອງແຊ່ເລີຍເດ້ໄຟ ໄຟກັບນ້ຳແຊ່ເລີຍຕອນນັ້ນ. ໂອ້ຍ ໄປໃສ່ໂຕນັ້ນກໍໂພດ ຂຶ້ນລາຄາເທົ່າໃດ ສ່ຳຊັກເສື້ອເຄື່ອງນຸ່ງທຳມະດາແຫຼະພີ່ນ້ອງ. ນ້ອງບອງກໍທຳມະດາຄືກັນ ເພິ່ນໃສ່ ບໍ່ແມ່ນລະບົບເປີດນ້ຳເອງ ໃສ່ແບບທຳມະດາ ເຮົາລົງມາເຮົາເປີດເອງ ລົງມາເຮົາກໍປິດເນາະ ປິ່ນແລ້ວກໍເປີດ ປິ່ນ ປິ່ນເປີດຢູ່ຫັ້ນແຫຼະ. ເບົາໂກ້ໂບກກັບເບົາໂໜ່ງໂບກ ພີ່ນ້ອງເອີຍ ໂອ້ຍ ເມື່ອຍເວົ້າ ຄວາມຂີ້ຮ້າຍເດ້ ເມື່ອຍຄວາມງາມ. ມັນພ້າວເດ້ ມັນຕ້ອງໃຈເຢັນ ໂບກ ປະມັນແຫ້ງແລ້ວກະມາລີດອີກວ່ານັ້ນ ເຈົ້າເອົານ້ຳມາຊຸບ ຊຸບນ້ຳ ມັນໄດ້ນ້ຳເດ້ ປະມັນແຫ້ງສ່ຳໃດສ່ຳໜຶ່ງ ມັນສາມາດນ້ຳ ມາເຊັດນ້ຳໃສ່ຂາດນີ້ແຫຼະ ຈັ່ງມັນບໍ່ແຕກ ພີ່ນ້ອງເອີຍ. ເບົາໂໜ່ງກັບເບົາໂກ້ເຫັນມັນແຕກແລ້ວ ພ້າວເດ້ ມາ 4 ໂມງສ່ຳນີ້ແຫຼະ ມາໂບກ ມັນໝົດແລ້ວເດ້ແສງເນາະ ແສງແດດ ແລ້ວກະຍາກແຮງບາດນີ້ ເມືອກະພຸ້ນແຫຼະ 6 ໂມງ 7 ໂມງຮອດເຮືອນ ໄຕ້ໄຟເລີຍ ກັບນ້ອງເຮືອນນ້ອງກະເດີຍ ກະດີກວ່າໃສ່ໄຟບັດຫັ້ນແຫຼະ. ແລກໆກໍໃສ່ໄຟບັດພີ່ນ້ອງເອີຍ. ງາມຢູ່ດອກເບິ່ງນີ້. ອໍ ເບິ່ງນີ້ຄັກອີ່ຫຼີເນາະ. ເອົາຄັດໄປເລື່ອງຢູ່ດອກ. ກໍບໍ່ງາມ ແຕ່ໂບກງາມເຂົາ ເຫັນບໍ່? ຫວຽດບໍ່? ກໍບໍ່ງາມ ໂບກງາມ. ໂບກບໍ່ງາມ ທາສີເອົາຫຼາຍໆ ແຕ່ຫ້ອງນ້ຳບໍ່ໄດ້ທາດອກ. ເຮັດສີບົວເນາະ ສີຊົມພູ ເພາະວ່າເພິ່ນບໍ່ທັນມີຄູ່ຄອງເດ້ ໃສ່ສີຊົມພູເອົາ. ບານແວວ ທາງເທິງຍັງເພິ່ນມັກ ແຕ່ນີ້ບໍ່ມີສີບົວຊື່ ຕາມເບິ່ງເພິ່ນມັກນີ້ ເພາະເບິ່ງນີ້ມັນເປັນເລືອກຈາກສີບົວນະພີ່ ໝໍນີ້ເປັນຮອງ ເປັນສີແດງ. ໃສ່ສີແດງປຶບເນາະ ນ້ອງເມກ ຖ້າມີສີເນາະ ມາໃສ່ສີບົວອີກ ໂອ້ ຄັກເລີຍ. ເຂົ້າກັນເລີຍເດ້ ຫວານແວວເລີຍນະ. ຫ້ອງນ້ຳບໍ່ໃສ່ກໍໄດ້ເນາະ ຊ່ອງນັ້ນເອີ້ນວ່າສັງ ຊ່ອງລົມ ມັນກໍບໍ່ມືດດອກ. ມັນຊິຖ່າຍເທແຫຼະ ກອງບັກໃຫຍ່. ຊິສ່ຳໃດ ໂອ້ ໃສ່ດອກໄຟດອກໜຶ່ງ. ດອກຍາວນີ້ ມັນຄືອ້າຍເຮັດເຮືອນນ້ອງສາລີຫັ້ນເດ້ ຫ້ອງນ້ຳນ້ອງສາລີໃສ່ດອກໜຶ່ງ ດອກຍາວ. ເຮົາເຂົ້າໄປເຮົາກໍເປີດ ເຮົາເປີດເອົາປັກທາງນອກ ທາງໃນກໍໄດ້ ປະທາງໃນກໍໄດ້ ເພາະວ່າໂຕນັ້ນເຮົາຕອກຢູ່ນອກນີ້ ເຮົາປະຮຸ່ງເລີຍດອກໜຶ່ງໄດ້ຢູ່ນອກນີ້ ດອກນ້ອຍ ເພາະວ່າເວລາກາງຄືນມາມັນຍາກ ຫຼືໃສ່ແຜງໂຊລາເຊວເນາະ ຈັ່ງປະຢັດນ້ຳມັນ ຈັ່ງປະຢັດນ້ຳມັນຫວາ ຈັ່ງປະຢັດໄຟ ພີ່ນ້ອງ ເວົ້າໄວໂພດ ປະຢັດນ້ຳມັນເນາະ ບໍ່ແມ່ນເດ້ ມັນໃສ່ຈັກ ໃສ່ແຜງໂຊລາເຊວມາຕິດບ່ອນນີ້ອັນໜຶ່ງກໍພໍແລ້ວ ດອກ ຕົວອ້າຍຊື້ນຳສາລີ ໃຫ້ສາລີຫັ້ນ ລ້ານປາຍ ດອກລ້ານ ລ້ານສອງ ແຕ່ດຽວນີ້ໜ້າຈະຂຶ້ນມັ້ງເນາະ. ລາຄາມັນຊິຂຶ້ນແຫຼະພີ່ນ້ອງ ຫັ້ນກໍໃຊ້ໄດ້ດົນເຕີບເດ້ ສາລີກໍຍັງຢູ່ໃນນີ້ ແຕ່ບໍ່ທັນໄປຢ້ຽມຢາມເພິ່ນດົນແລ້ວເດ້ ແຕ່ມື້ຊື້ເຂົ້າໃຫ້ເພິ່ນນັ້ນແຫຼະ ຍັງບໍ່ທັນໄປຢ້ຽມຢາມນ້ອງເພິ່ນ. ພໍໄດ້ຍິນຂ່າວແມ່ກໍເມືອວຽງ ຈັກມາຈັກບໍ່ບາດນີ້. ບ່າວພອນເພິ່ນເຊົາຢູ່ບໍ່? ເປັນພະຍາດຕັບພີ່ນ້ອງເອີຍ ຕັບຫຍັງເພິ່ນວ່າຕັບແຂງ ກິນເຫຼົ້າຫຼາຍ ກິນກັບພໍ່ເຖົ້າແຫຼະເນາະ ຢ້ານພໍ່ເຖົ້າ ພໍ່ເຖົ້າເພິ່ນກໍມັກກິນເຫຼົ້າຢູ່ແຫຼະ. ຕັບແຂງແຮງ ແຂງແຮງຢູ່ ໄປ ຕັບອ່ອນເພຍ ຕັບອ່ອນເພຍ. ກິນນຳກັນຄູ່ມື້ເດ້ ຊົນແກ້ວກັນ ຕັບ ຕັບ ມາແຕ່ວຽກເມື່ອຍໆ ແກ້ເມື່ອຍແລ້ວ ບັດເຈົ້າເຮັດວຽກເມື່ອຍແມ່ນບໍ່? ມັນອ່ອນເພຍເດ້ບັດນີ້ຕັບເຮົາ ຄິດວ່າຊິແຂງແຮງ ໄປຊ້ຳຕື່ມ ຕັບແຂງຕື່ມແລ້ວ. ແຕ່ວ່າພະຍາດຕັບນີ້ ບໍ່ແມ່ນແຕ່ກິນແຕ່ເຫຼົ້າພີ່ນ້ອງເອີຍ ມັນບໍ່ກ່ຽວເດ້ ຜູ້ໃດເປັນໂລກຕັບມັນບໍ່ກ່ຽວວ່າເປັນເກີດຈາກເຫຼົ້າບໍ່ ກໍມັນບໍ່ສະເໝີໄປ ຫຼາຍຢ່າງ. ເພາະວ່າບ່າວນົງນີ້ເສຍໄປ ເອີ້ນວ່າເປັນພະຍາດຕັບແຂງຄືກັນ ເພິ່ນກໍບໍ່ເຄີຍກິນເຫຼົ້າ ມີແຕ່ສູບຢາຊື່ ເຫຼົ້າບໍ່ກິນ. ບັດນີ້ເວລາມັນກະທົບບໍ່ ຕັບເຮົາມັນຖືກກະທົບຫັ້ນນະ ເວລາເຮົາຕົກນັ້ນຕົກນີ້ ຖືກໄມ້ຖືກຕອກບໍ່ ຫຼືວ່າເຮົາກິນສິ່ງທີ່ມັນເຮັດໃຫ້ຕັບອ່ອນເພຍນະ ເປັນຂອງກິນຂອງນອນນີ້ແຫຼະ ມັນບໍ່ແມ່ນວ່າກັບ ບໍ່ວ່າແຕ່ກິນເຫຼົ້າ ສານພິດເຄມີ ໜຶ່ງເຮົາກິນ ຄືຕັບນີ້ ໜຶ່ງ ເຮົາກິນແບບພວກຢາຊູກຳລັງນະ ເອີ້ນວ່າເຄື່ອງດື່ມຊູກຳລັງ ແມ່ນຢາ ເຄື່ອງດື່ມຊູກຳລັງແບບເປັນ M100 ເປັນຫຍັງຫັ້ນແຫຼະ ແລ້ວກໍອາຫານເສີມນຳ ແລ້ວກໍກິນຢາພ້ອມ ແມ່ນບໍ່? ພວກຢາແກ້ປວດ ຢາຫຍັງນີ້ແຫຼະ ມັນຫຼາຍຢ່າງພີ່ນ້ອງ. ມັນບໍ່ໄດ້ກ່ຽວກັບວ່າເປັນພະຍາດຕັບ ກິນເຫຼົ້າກິນເບຍ ມັນບໍ່ໄດ້ເລືອກພີ່ນ້ອງ ເປັນໄດ້ໝົດຫັ້ນນະ. ຄືບ່າວນົງນີ້ກະບໍ່ກິນພີ່ນ້ອງເນາະ ເຫຼົ້າເບຍ ແຕ່ວ່າຍັງນ້ອຍພຸ້ນ ຍັງບ່າວ ເພິ່ນວ່າ ຕອນຕະກີ້ກໍກິນຫັ້ນນະ ບາງທີສະສົມກໍບໍ່ຮູ້ແມ່ນບໍ່? ດຽວນີ້ເຮົາບໍ່ກິນ ຕອນນັ້ນກໍກິນຢູ່ ກໍບໍ່ຫຼາຍນະ ກິນພໍເຮົາໄປຫາແຂກຫາຄົນຫັ້ນເດ້ ໄປບ້ານພີ່ເມືອງນ້ອງເນາະ ເພິ່ນວ່າ ຍາມບຸນຍາມສິນ ເຮົານັ່ງສະຫງົບຄົນດຽວກໍເປັນໄປບໍ່ໄດ້ ແຕ່ວ່າກິນຢູ່ ແຕ່ບໍ່ ຄືດຽວນີ້ບໍ່ໄດ້ກິນຈັກເດພີ່ນ້ອງ ເພາະເຮົາກິນບໍ່ໄດ້ຢູ່ແລ້ວ ກິນຍາມໃດກໍຄືວ່າແຫຼະ ເຈັບຫົວພີ່ນ້ອງ. ແຕ່ວ່າປົວແຫຼະ ຄັນວ່າຕັບ ເວົ້າເລື່ອງຕັບນີ້ ມັນເປັນຕັບ B ທຳອິດ ຕັບ B ຕັບ C ຄືໄວຣັສເນາະ ໄວຣັສ B ໄວຣັສ C ຫຍັງ ໄວຣັສຄື ງ່າຍ ປົວງ່າຍ ປົວ ປົວໄດ້ແລ້ວນີ້ເຊົາ ແຕ່ມັນເປັນໄວຣັສແລ້ວບັດນີ້ ມັນກະທົບຢູ່ຫັ້ນແຫຼະເນາະ ຫຼາຍຄັ້ງຫຼາຍຄາວ ມັນເລີຍອັກເສບ ອັກເສບມັນເປັນ ຄືວ່າບໍ່ຕິແຫຼະເນາະ ມັນສ້ອມແຊມຫຼາຍເທື່ອຫຼາຍເທື່ອ ກໍເປັນກ້ອນແຂງໆ ກ້ອນເນື້ອ ກໍເລີຍເອີ້ນວ່າອີ່ຫຍັງ ເອີ້ນວ່າມະເຮັງຕັບ ເປັນມະເຮັງຕັບແຫຼະ. ແຕ່ວ່າຜົວສາວແຈວນີ້ກໍຍັງບໍ່ທັນຮູ້ພີ່ນ້ອງເອີຍ ບ່າວນົງກໍບໍ່ໄດ້ຖາມລະອຽດ ຊິຖາມໄປບັດນີ້ແຫຼະ ໄປຢ້ຽມຢາມເນາະ ບ່າວຕຽງມາບາງທີເພິ່ນໄປ ເພາະວ່າໄປເອົານ້ອງສາລີເດ້ມາປອກ ມາປູກນີ້ແຫຼະ ປອກກາເຟ ຖາມລະອຽດວ່າເປັນພະຍາດຕັບອີ່ຫຍັງຫັ້ນແຫຼະ ເຮົາກໍບໍ່ໄດ້ຖາມລະອຽດ ແຕ່ນ້ອງເພິ່ນກໍບໍ່ຮູ້ນະ ມີແຕ່ວ່າຕັບ ຕັບ ພີ່ນ້ອງເອີຍ ເພາະແມ່ເພິ່ນກໍບໍ່ໄດ້ບອກ. ຕາເຫຼືອງເນາະ ຕາເຫຼືອງ ໂຕເຫຼືອງ ໂຕເຫຼືອງ ຕາເຫຼືອງຈ່ອຍ ແຕ່ວ່າເຈັບບໍ່? ບໍ່ເຈັບ ບໍ່ຮູ້ສຶກຫຍັງນະ ແຕ່ວ່າເມື່ອຍ ຕົວນັ້ນແຫຼະ ຊິເມື່ອຍງ່າຍນະ ມັນເມື່ອຍງ່າຍ ເຮັດຫຍັງກໍບໍ່ໄດ້ ມັນເມື່ອຍ ເລີຍວ່າຕາເພິ່ນເຫຼືອງເລີຍ ແລ້ວໄປເບິ່ງດູເບິ່ງຍາມ ເພິ່ນວ່າໝູ່ເຮັດໝູ່ລອງ ເພິ່ນວ່າ ວ່າຜີອີກ ເຮືອນອີກເຮັດ ເພິ່ນວ່າ ໂອ້ຍ ຫຼາຍຢ່າງ ເຂົາວ່າເລີຍເມຍເພິ່ນວ່າຢ້ານຜີບໍ ກໍເລີຍເມືອບ້ານຊະ ເມືອຢູ່ ເມືອຢູ່ວຽງຊະ ບາງທີຜີບໍ່ໄດ້ເມືອນຳ ອັນຢູ່ເຮືອນມີຜີບໍ ໄປຢູ່ວຽງຊະ ພາກັນພີ່ນ້ອງເອີຍ. ເດ້ ສາມຫຼ່ຽມ ເຮັດວຽກຄຸມນີ້ເມື່ອຍເດ້ພີ່ນ້ອງເອີຍ ເພາະເພິ່ນຢາກແລ້ວໄວເດ້ ມັນຕ້ອງ ຢາກນຳໝວກຫຼາຍ ຄຸມກັນນັ້ນໝົດ ລາວກໍຢາກເມືອບ້ານແລ້ວເດ້ ຕິແຫຼະ ບໍ່ໄດ້ກິນເຂົ້າ ບໍ່ ລາວຄິດວ່າຊິພັກ ລາວຄິດວ່າຊິເມືອບ້ານແລ້ວລາວ ສຸດທ້າຍບໍ່ໄດ້ເມືອຊ້ຳ. ລູກໂທນຳ ໂທໄດ້ກັບແມ່ມັນໂທແຮງໄວກວ່າ ມັນຈຳເປັນເດ້ລາວວ່າ ເງິນກໍຢາກໄດ້ເນາະ ບ້ານເມືອນຳຫຼັງນະ ເອົາເງິນໄວ້ກ່ອນ ງານມັນຫາຍາກເດ້ງານ ເພາະມັນບໍ່ອຶດດອກ ແຕ່ກໍບໍ່ມີຄົນຈ້າງຊື່ໆເດ້ເນາະ ນີ້ຫາຍາກຄົນຫຼາຍເດ້ ຊ່າງຫຼາຍກວ່າເຮັດຫັ້ນນະ ຊ່າງມັນຫຼາຍໂພດພີ່ນ້ອງ ຄົນຊິເຮັດເຮືອນເຮັດຊານບໍ່ມີ ບໍ່ມີເງິນເດ້ ຊ່າງຫຼາຍ ບໍ່ຈັກຊ່າງຫວຽດ ຊ່າງລາວຈົນບໍ່ມີ ຈົນບໍ່ມີງານ ຊ່າງຫວຽດເຮັດສອງ ນີ້ມື້ດຽວນີ້ ສ່ຳນີ້ມື້ດຽວ ເຮືອນນ້ອງເມກຍັງສອງມື້ ໄອ້ສ່ຳນີ້ມື້ດຽວມັນເຮັດ ຈັກມັນຊິເຮັດຈັ່ງໃດແຫຼະມື້ດຽວນີ້ ຈັກຕອນໃດຊິເທ ປູນຊິແຫ້ງຕອນໃດ ໂອ້ ເຈັບສະໝອງ ເຮືອນນ້ອງເມກໄປເຄີຍ ສອງມື້ແລ້ວ. ໂອ້ຍ ຫາເງິນງ່າຍໆນີ້ ບ່າວຫວຽດເພິ່ນ ຖ້າຮົ່ວນີ້ບໍ່ໄດ້ ບໍ່ໄດ້ເນາະ ນ້ອງເມກ ເຫັນຮົ່ວແລ້ວບໍ່ໄດ້ ບໍ່ໄດ້. ວ່າຊິໄປເບິ່ງຝົນຕົກ. ຢ້ານເດ້ ໜ້າຊິບໍ່ຮົ່ວມັ້ງ ເຊື່ອຢູ່ ຊ່າງມາດຕະຖານສາກົນເພິ່ນ. ຊ່າງເຮັດເປັນ ແຕ່ວ່າຈວດໂພດ. ລູກນ້ອງເດ້ຈວດ ຢາກໄດ້ເງິນເດ້ ມັນເມົາແມ່ນບໍ່? ໂອ້ຍ ຕົກແຫຼະ ບັດຫົວໜ້ານີ້ຈ້າງເປັນວັນ ບັດລູກນ້ອງນີ້ກໍເຮັດ ມັນເຮັດໃຫ້ມັນແລ້ວຊະ ເຮັດມັນບໍ່ຢາກແລ້ວດອກ ມັນກໍຈ້າງເປັນວັນ ແຕ່ມັນຫົວໜ້າຢ້ານຫຼຸບເນາະ. ຢ້ານຫຼຸບ. ຈ້າງເປັນວັນແມ່ນບໍ່? ມື້ອື່ນເຄິ່ງມື້ກໍຢ້ານເຕັມຄືເກົ່ານະ. ລູກນ້ອງນີ້ເຮັດແນວໃດກໍໄດ້ຢູ່ ຫົວໜ້ານີ້ຢ້ານຫຼຸບ ມັນບໍ່ຫຼຸບນະ ຕັ້ງ 80 ລ້ານເວີຍ ເຮັດສອງມື້ໄດ້ 80 ລ້ານ. ໂພດໂພເດ້ເນາະ ເຮັດຫຍັງກໍຈອດຕັດປຸດໆໆໆ ສອງມື້ໄດ້ 80 ລ້ານ ເພິ່ນນະ ມື້ລະເທົ່າໃດ? ມື້ລະ 50,000 ບາດເນາະ ມື້ລະ 50,000 ຫາເງິນມື້ລະ 50,000. ມາມື້ອື່ນເນາະ ນ້ອງເມກ ສົມມຸດມາມື້ອື່ນແລ້ວ ຄຸ້ມເດ້. ເພາະວ່າອ້າຍເຄີຍຄຸ້ມເດ້ ຈົນຮອດ 9 ໂມງກາງຄືນເດ້ ເຫັນບໍ່? ເຮັດບ່ອນຮ້ານຫັ້ນເດ້ ຮ້ານອາຍຸເດນີ້ແຫຼະ 9 ໂມງກາງຄືນພຸ້ນແຫຼະ ກາດໆໆໆ ນີ້ໂບກນີ້ແຫຼະ ຕອນເວັນບໍ່ມີເວລາເດ້ ໄປເຮັດວຽກ ໄດ້ວຽກມີແຕ່ກາງຄືນນີ້ແຫຼະ ອາດໆໆໆ ພວກເຮືອນໄກ່ນີ້ ໂອ້ຍ ຊັງເຮົາຫັ້ນນະ ຕ້ອງໄລ່ຮູ ແຕ່ວ່າໂບກນີ້ຍັງໄຄແນ່ຢູ່ ມັນບໍ່ແຮງເນາະ ຕອນຕັດນີ້ຕິ ຕັດບອກຕັດຫຍັງນີ້ກໍ່ນີ້ ໂອ້ ຫຼັກໄລ່ຮູເຂົາ ຄືຊິບໍ່ທຸກບໍ່ຍາກ ໝໍນີ້ ໝູຊິວ່າ ເຮັດວຽກບໍ່ມີພັກມີຜ່ອນ ກໍແມ່ນຢູ່ ມັນຍາດເວລາເດ້ ເຮົາຢາກຢູ່ເຮືອນຫັ້ນແຫຼະ. ຄືນີ້ແຫຼະ ເພິ່ນກໍຢາກໄດ້ເງິນ ເສດຫຼາຍມື້ເພິ່ນກໍຢ້ານຫຼຸບ ເພິ່ນວ່າ ເພິ່ນໄລ່ເດ້ ວັນໜຶ່ງເທົ່າໃດເດ້ຊິໄດ້ ເຮັດຫຼາຍຄົນ ເຮັດຫຼາຍຄົນນີ້ ອັນເຮັດຊ້ານີ້ກໍຢ້ານຫຼຸບ ເຮັດໄວກໍຢ້ານບໍ່ງາມ. ສົມເລີຍຫວາ? ໃຊ່ແລ້ວ ສົມແລ້ວແຫຼະ ບໍ່ມີງານເດ້ ຢືນໝົດມັນ. ສຽງ ສຽງໄດ້ ສຽງ ໄປເຮັດເຮືອນຫ້ອງນ້ຳນ້ອງກະເດີຍ ພີ່ນ້ອງເອີຍ ບ່າວນົງເຮັດ ບໍ່ໄດ້ຈັບຫຼ່ຽມຊ້ຳ ບໍ່ໄດ້ຈັບຫຼ່ຽມຈັບຫຍັງ ເພາະວ່າບໍ່ມີຮອດນັ້ນ ຮອດສາມຫຼ່ຽມ ຍັງບໍ່ແມ່ນຊ່າງນ້ອງເມກເນາະ ອັນນີ້ມີຫຍັງ ອຸປະກອນຍັງໄປຫາຢືມໝູ່ຊິວ່າ. ຄ່ຳແລ້ວ. ຄ່ຳບໍ່? ພໍຊິແວະໄປເຮືອນພຸ້ນແຫຼະ ພໍໄດ້ຈັບໃຫ້ນຳເຂົາເລັກໆນ້ອຍໆ. ເບິ່ງວ່າມື້ໃດມັນຊິຮອດໃສ ເບິ່ງໃນຄລິບທາງບ່າວຕຽງເພິ່ນ ພີ່ນ້ອງເອີຍເນາະ. ບ່າວນົງກໍຊິເດີນທາງກັບກ່ອນ ມັນຄ່ຳແລ້ວ ມີແຕ່ມື້ອື່ນທີ່ບ່າວຕຽງລົງມາເນາະ. ແຕ່ວ່າກໍຄ່ຳຢູ່ ເພິ່ນລົງມາມື້ອື່ນ ຢ້ານມື້ຮືພຸ້ນແຫຼະ ຊິໄດ້ມາອັບເດດເນາະ ຕາມເບິ່ງ. ດຽວເພິ່ນມາກະຕອນແລງແມ່ນບໍ່? ຕອນແລງມື້ອື່ນ. ຕອນແລງມື້ອື່ນພຸ້ນແຫຼະ ຫຼືວ່າມື້ນີ້ຍັງບໍ່ທັນຮູ້. ໄປ ກັບກ່ອນ. ໂດຍ ເດີນທາງປອດໄພ. ໂອເຄ ໃຫ້ນ້ອງເມກເພິ່ນນັ້ນກ່ອນ ພີ່ນ້ອງເອີຍເນາະ ອັບເດດຢູ່ນີ້. ໂອເຄ ພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງກັບກ່ອນບາດນີ້. ໃຫ້ນ້ອງເມກເພິ່ນອັບເດດເລັກນ້ອຍ ບ່າວນົງກະຊິກັບກ່ອນພີ່ນ້ອງ ມັນຄ່ຳແລ້ວ. ຊິແວະພຸ້ນແຫຼະ ໄປຫາທາງພໍ່ເຖົ້າເພິ່ນເຮັດເຮືອນນ້ອງຊາຍພີ່ນ້ອງເນາະ ຢູ່ນີ້ນີ້ແຫຼະ. ແຕ່ມັນຄ່ຳແລ້ວ ກະແວະເອົາເພິ່ນແລ້ວກະເມືອ ພີ່ນ້ອງເອີຍເນາະ. ເພາະວ່າບ່າວນົງກໍບໍ່ໄດ້ຊ່ອຍນ້ອງຊ້ຳ ບ່າວນົງກໍອັບເດດນີ້ແຫຼະ ຫ້ອງນ້ຳເນາະ ເພາະມັນກໍຊິແລ້ວແຫຼະ ຍັງອີກບໍ່ດົນພີ່ນ້ອງເນາະ ມື້ອື່ນນີ້ກໍໜ້າຈະແລ້ວຢູ່. ຖືວ່າສະຫຼຸບເນາະ ໃນຄລິບທາງບ່າວຕຽງເພິ່ນແຫຼະ ວ່າລາຍຈ່າຍໝົດເທົ່າໃດພີ່ນ້ອງເນາະ ໃນການເຮັດຫ້ອງນ້ຳຫ້ອງໃນພີ່ນ້ອງເອີຍເນາະ ຂອງນ້ອງໜູເພິ່ນນັ້ນແຫຼະ ວ່າໝົດເທົ່າໃດແລ້ວພີ່ນ້ອງເອີຍເນາະ. ກໍລໍຕິດຕາມເບິ່ງຕາມຊົມໃນຄລິບບ່າວຕຽງເພິ່ນເດີພີ່ນ້ອງເດີເນາະ ວ່າສະຫຼຸບໝົດເທົ່າໃດ ແຕ່ບໍ່ເກີນ 10 ປາຍລ້ານພີ່ນ້ອງເນາະ ຕາມທີ່ບ່າວນົງຄິດແນວນັ້ນເນາະ. ມັນກໍສ່ຳນັ້ນແຫຼະ ການເຮັດຫ້ອງນອກຫ້ອງນ້ຳມັນບໍ່ໄດ້ດອກ ບໍ່ຄືແຕ່ກີ້ບ່າວນົງເຮັດຫ້ອງນ້ຳເຮືອນ ບ່າວນົງກໍຍັງໝົດ 8-9 ລ້ານພີ່ນ້ອງເນາະ. ເຮັດເອງ ບໍ່ໄດ້ຈ້າງໝູ່ ຍັງໝົດສ່ຳນັ້ນພີ່ນ້ອງເນາະ. ນີ້ເຖິງຈ້າງເຖິງຫຍັງກໍປະມານນັ້ນແຫຼະ 10 ປາຍ ຈະເຂົ້າ 20 ພີ່ນ້ອງເນາະ. ການເຮັດເຮືອນ ການເຮັດຫ້ອງນ້ຳແພງ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຂໍຂອບໃຈທາງຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບບ່າວນົງເນາະ. ຜິດພາດປະການໃດ ວາຈາໃດບໍ່ສຸພາບເນາະ ໃນການກະທຳໃດບໍ່ສຸພາບ ກໍຂໍໂທດຂໍອະໄພນຳ FC ທຸກໆທ່ານເດີພີ່ນ້ອງເດີເນາະ. ກະບ່າວນົງກະຂໍອວຍພອນໃຫ້ FC ທຸກທ່ານຢູ່ດີມີແຮງເໝິດສູ່ຜູ້ສູ່ຄົນເນາະ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມີໂທດ ໂທດຮ້າຍຢ່າໄດ້ມາບຽດບຽນ ສະເໜີຈັ່ງໃດກໍໄດ້ມາໃກ້ເດີເນາະ. ໝົດທຸກໆຜູ້ທຸກຄົນພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ໄປ ບາຍບາຍ.